ເອົາ ກໍສະບາຍດີກັບທຸກໆຄົນເນາະ. ມື້ນີ້ເຮົາຈະມາແນະນຳການຂຽນເວັບໄຊດ້ວຍພາສາ CSS ເນາະ. ກ່ອນທີ່ເຮົາຈະມາຮຽນຮູ້ກ່ຽວກັບການຂຽນພາສາ CSS ເນາະ, ເຮົາກໍຕ້ອງມີຄວາມຮູ້ພື້ນຖານດ້ານພາສາ HTML ມາກ່ອນເນາະ, ຕ້ອງເຄີຍຮຽນ HTML ມາກ່ອນ. ເຮົາກໍຈະບໍ່ເວົ້າຫຍັງຍາວຫຼາຍເນາະ, ເຮົາຈະມາໃນພາກປະຕິບັດເລີຍເນາະ. ເລີ່ມສ້າງໄຟລ໌ໃໝ່ໜ້າ index ຕົວນີ້ເນາະ, ໜ້າ HTML ທຳມະດາ. ເປີດແທັກ HTML ເນາະ, ຂຽນຊື່ຫົວຂໍ້ເນາະ tutorial ຕຶບ ເຮົາກໍຈະມາລອງໃສ່ອັນນີ້ເນາະ, ລອງໃສ່ແທັກ h1 ນີ້ Coffee Studio ຕຶບ. ກ່ອນອື່ນເຮົາຈະມາລອງເທັສຕົວນີ້ເບິ່ງເນາະ. ອັນນີ້ກໍຈະເປັນທຳມະດາສາມັນກັບ HTML ນະ, ແລ້ວເຮົາຈະມາຂຽນ CSS ໃສ່ເນາະ, ສະໄຕ CSS ໃສ່. CSS ກໍຈະມີການຂຽນຢູ່ສອງຮູບແບບເນາະ, ກໍຄືແບບ internal ກັບແບບ external ເນາະ, ບໍ່ແມ່ນ hadith ເດີ. Internal ກໍຄືຂຽນພາຍໃນໜ້າເວັບ HTML ເນາະ, ໜ້າເວັບເພຈ HTML ນີ້ ສາມາດເປີດສະໄຕ ຕຶບ ສະໄຕ ຕຶບ ດ້ວຍລອງ h1 ເປີດວົງຄໍໃຫ້ມັນເນາະ, ໃສ່ສີໃຫ້ກັບຂໍ້ຄວາມດ້ານລຸ່ມ ມີສີຫຍັງກໍໄດ້ tomato ຕຶບ font size ຂະໜາດຟອນ 80 ຕົວຢ່າງ Excel ຢ່າລືມຈ້ຳຈຸດເນາະແຕ່ລະຄົນ. ເຊບ ເຮົາມາລອງເທັສອີກຄັ້ງເນາະ, ມັນກໍຈະໄດ້ປະມານນີ້ ມີສີສັນເພີ່ມເນາະ. ບັດນີ້ເຮົາມາລອງເບິ່ງແບບທີສອງ ກໍຄືແບບ external ເນາະ, ເຮົາຄັດຕົວນີ້ອອກ new file ຕັ້ງຊື່ my style ເນາະ my style CSS ປຶບ ເອົາອັນນີ້ໃສ່ເນາະ. ແລ້ວເຮົາຈະເຮັດແນວໃດໃຫ້ມັນເຮັດວຽກເນາະ, ກໍຄືເຮັດແນວໃດໃຫ້ໂຄດ CSS ມາທຳງານໃນສ່ວນຂອງຕົວນີ້ເນາະ, ເຮົາກໍຕ້ອງ import ມັນເຂົ້າມາເນາະ ດ້ວຍຄຳສັ່ງ ແທັບ 1 ຕຶບ ຕຶບ ໂອ້ ເຮົາກໍໃສ່ວ່າ style sheet ຕາມດ້ວຍ type ຕຶບ text slash CSS ຕາມດ້ວຍຊື່ໄຟລ໌ເນາະ ກໍຄື my style .css ຕິດແທັກເນາະ. ຕອນນີ້ເຮົາກໍຈະໄດ້ເອີ້ນໄຟລ໌ຕົວນີ້ເຂົ້າມາໃຊ້ງານຢູ່ຈຸດນີ້ເນາະ. ເຮົາລອງເທັສເບິ່ງ ມັນກໍຈະໄດ້ຄືເກົ່າເນາະ. ຖ້າວ່າເຮົາໄປປ່ຽນໄຟລ໌ຕົວນີ້ເປັນຊື່ອື່ນ ຕົວຢ່າງ red ເນາະ, ເຮົາກໍລອງຣີເຟຣຊເບິ່ງ ປຶບ ມັນກໍຈະປ່ຽນສີໃຫ້. ປ່ຽນຕົວນີ້ເປັນ 50 ລອງຣັນໃໝ່ເນາະ ກໍຈະປ່ຽນເນາະ. ອັນນີ້ກໍຄືແບບ external ເນາະ ກໍຄືເອົາໄວ້ໃຊ້ງານໄດ້ຫຼາຍໜ້າເນາະ. External ກໍຄືເຮົາສ້າງສະໄຕລ໌ຂອງເຮົາເອົາໄວ້ ເພື່ອດຶງໃສ່ໃນຫຼາຍໆໜ້າ. ຕົວຢ່າງເຮົາມີອີກໜ້າໜຶ່ງຂຶ້ນມາເນາະ ເຮົາມີອີກ ລືມໃສ່ນາມສະກຸນເນາະ. ສາມາດໃສ່ສະໄຕຄືກັນມັນໄດ້ເນາະ. ຂໍກັອບເນາະ ເພື່ອເປັນບໍ່ໃຫ້ຄລິບມັນຍາວເກີນໄປ. H1 Hello CSS ໂອເຄ ຕຶບ ເຮົາມາລອງເບິ່ງເນາະ. F12 ນີ້ ມັນກໍຈະໄດ້ຄືກັນເນາະ ຟອນ ສະໄຕຟອນ. ອັນນີ້ກໍຄືຂໍ້ດີຂອງການໃສ່ external CSS ເນາະ ກໍຄືເຮົາສ້າງແຕ່ພຽງໄຟລ໌ດຽວ ສາມາດຄວບຄຸມໄດ້ຫຼາຍໆໜ້າເນາະ ຂອງ HTML. ເຮົາກໍຈະມາຈົບພຽງເທົ່ານີ້ເນາະ ກັບການແນະນຳການໃສ່ CSS ເບື້ອງຕົ້ນເນາະ.